ສຳລັບວິດີໂອນີ້ເຮົາກໍຈະມາຮຽນຮູ້ສຳລັບ copy link ເຟສບຸກຕົວເອງ ຫຼືວ່າ QR code ເຟສບຸກຕົວເອງໃຫ້ໝູ່ ເພື່ອໃຫ້ໝູ່ແອັດເນາະ ຫຼືວ່າໃຫ້ໝູ່ຕິດຕາມເຮົາ. ເມື່ອໝູ່ຄົ້ນຫາຊື່ເຮົາບໍ່ເຫັນເນາະ ເຮົາກໍສາມາດສົ່ງລິງ ຫຼືວ່າ QR code ຂອງເຮົາໃຫ້ກັບໝູ່ເພື່ອນໄດ້ເນາະ. ກໍຄືຂັ້ນຕອນທຳອິດໃຫ້ເຮົາມາທີ່ເຟສບຸກ ແລ້ວກໍເຂົ້າມາທີ່ໂປຣໄຟຂອງເຮົາເອງ ແລະ ຫຼັງຈາກນັ້ນເນາະ ໃຫ້ເຮົາຄລິກເສີດຫາເນາະ ແລ້ວມັນຈະຫາແບບນີ້ ມັນຈະຂຶ້ນມາແບບນີ້ ແລະ ໃຫ້ເຮົາຄລິກໃສ່ມຸມຂວາເທິງສຸດເນາະ ແລ້ວມັນຈະເປັນຮູບ QR code ນັ້ນເອງ. ຄລິກເຂົ້າໂຕຮູບພາບ QR code ເນາະ ແລ້ວມັນຈະຂຶ້ນມາແບບນີ້ເນາະ ມັນຈະໃຫ້ເຮົາສະແກນ ແຕ່ເຮົາຈະບໍ່ສະແກນເນາະ. ຄືຂັ້ນຕອນນີ້ແມ່ນຂັ້ນຕອນທີ່ເຮົາຈະສະແກນ QR code ຂອງໝູ່ເນາະ. ຄືຖ້າວ່າເຮົາຢາກໄດ້ QR code ກໍຄືໃຫ້ເຮົາຄລິກໃສ່ຄຳວ່າ ໂຄດຂອງສັນນັ້ນເອງເນາະ ກໍຄືໂຕນີ້ ເຮົາສາມາດແຊໃຫ້ໝູ່ເນາະ ເປັນລິງ ຫຼືວ່າເປັນ QR code ນັ້ນເອງ. ເຮົາກໍສາມາດກົດແຊເລີຍ ຫຼືວ່າແຄປໜ້າຈໍຂອງເຮົາເນາະ ໃຫ້ກັບໝູ່ນັ້ນເອງ. ໝູ່ກໍສາມາດສະແກນແລ້ວເຫັນຂອງເຮົາເນາະ. ກໍຄື ແລ້ວກະຕົວທີສອງເນາະ ຖ້າເຮົາບໍ່ເອົາ QR code ຫຼືວ່າບໍ່ສົ່ງລິງ ກະພຽງແຕ່ບອກຊື່ເຟສບຸກເຮົາເນາະ ໝູ່ກໍສາມາດຄົ້ນຫາຊື່ເຟສບຸກຂອງເຮົາໄດ້ຕາມຊ່ອງຄົ້ນຫານັ້ນເອງເນາະ. ກໍບໍ່ມີຫຍັງຍາກເນາະ ສຳລັບສົ່ງລິງຂອງເຮົາ ແລ້ວກະເອົາ QR code ຂອງເຮົາໃຫ້ໝູ່ເນາະ ປະມານນີ້.